ການປັບປຸງ ແລະ ແກ້ໄຂຂໍ້ມູນສ່ວນບຸກຄົນຜິດພາດ ໃນການລົງທະບຽນຂໍ້ມູນສ່ວນບຸກຄົນຂອງເດັກນ້ອຍແຕ່ລະຄົນ, ແນ່ນອນວ່າຕ້ອງໄດ້ມີການປັບປຸງຂໍ້ມູນເພີ່ມເຕີມ ແລະ ອາດຈະມີຂໍ້ຜິດພາດເກີດຂຶ້ນໄດ້, ຊຶ່ງຖືວ່າເປັນເລື່ອງປົກກະຕິ. ໃນລະບົບ EIR ປັດຈຸບັນໄດ້ເປີດຊ່ອງວ່າງໃຫ້ຂ້າມການປ້ອນຂໍ້ມູນ ເຊັ່ນ ຊື່, ນາມສະກຸນຂອງເດັກ, ຜູ້ປົກຄອງ ທີ່ອາດມີການປ່ຽນແປງໃນອະນາຄົດ. ສຳລັບປະເທດລາວເຮົາ ກໍມີຫຼາຍກໍລະນີທີ່ພໍ່ແມ່ຜູ້ປົກຄອງຍັງບໍ່ທັນໄດ້ຕັ້ງຊື່ໃຫ້ແກ່ລູກທີ່ເກີດມາໃໝ່. ດັ່ງນັ້ນ, ລະບົບຈຶ່ງໄດ້ປະວາງຂໍ້ມູນນີ້ໄວ້ ໃຫ້ສາມາດປັບປຸງໄດ້ໃນເວລາທີ່ເດັກນ້ອຍມີຊື່ເປັນທາງການ ຫຼື ຊື່ແທ້ຈາກອຳນາດການປົກຄອງແລ້ວ, ເຊັ່ນດຽວກັບຂໍ້ມູນສ່ວນບຸກຄົນອື່ນໆ ທີ່ເກີດຈາກຂໍ້ຜິດພາດໃນການບັນທຶກ, ເຊັ່ນ ການກົດເລືອກເພດ, ວັນເດືອນປີເກີດ ຫຼື ທີ່ຢູ່ປັດຈຸບັນ. ບັນດາຂໍ້ມູນຜິດພາດເຫຼົ່ານີ້ແມ່ນພະນັກງານສາມາດກັບຄືນມາປັບປຸງ ຫຼື ແກ້ໄຂໄດ້ພາຍຫຼັງ. ໃນການປັບປຸງ ແລະ ແກ້ໄຂຂໍ້ມູນໃນພາກຂໍ້ມູນພື້ນຖານ, ທ່ານສາມາດກົດປຸ່ມແກ້ໄຂຂອງພາກຂໍ້ມູນສ່ວນບຸກຄົນ. ຫຼັງຈາກນັ້ນໃຫ້ທ່ານປັບປຸງ ຫຼື ແກ້ໄຂຂໍ້ຜິດພາດໃນຈຸດຕ່າງໆທີ່ຕ້ອງການ. ພາຍຫຼັງສຳເລັດການແກ້ໄຂຂໍ້ມູນແລ້ວ, ໃຫ້ທ່ານກົດປຸ່ມບັນທຶກທີ່ຢູ່ດ້ານລຸ່ມຂອງໜ້າຕ່າງນີ້, ຖືວ່າສຳເລັດການປັບປຸງແກ້ໄຂຂໍ້ມູນໃນພາກນີ້. ເຊັ່ນດຽວກັນ, ການປັບປຸງແກ້ໄຂກໍລະນີບັນທຶກຜິດພາດປະຫວັດການໃຫ້ວັກຊີນກັນພະຍາດຂອງເດັກ, ທ່ານສາມາດປັບປຸງແກ້ໄຂໄດ້ນັບແຕ່ວັກຊີນໃຫ້ວັກຊີນ, ປະເພດບໍລິການ ແລະ ການໝາຍຊະນິດວັກຊີນທີ່ໄດ້ໃຫ້ແກ່ເດັກນ້ອຍ, ໂດຍໃຫ້ທ່ານກົດປຸ່ມຍັງບໍ່ສຳເລັດ ທີ່ຢູ່ດ້ານລຸ່ມຂອງຕາຕະລາງຊະນິດວັກຊີນ. ຫຼັງຈາກກົດປຸ່ມແລ້ວ, ລະບົບຈະເປີດໃຫ້ແກ້ໄຂຂໍ້ມູນທີ່ຜິດພາດໃຫ້ຖືກຕາມຂໍ້ມູນທີ່ເປັນຈິງ. ຫຼັງຈາກນັ້ນ, ທ່ານຕ້ອງໄດ້ກົດປຸ່ມສຳເລັດແລ້ວທີ່ຢູ່ດ້ານລຸ່ມຕາຕະລາງອີກເທື່ອໜຶ່ງ, ເພື່ອໃຫ້ລະບົບໄດ້ບັນທຶກຂໍ້ມູນໃໝ່ທີ່ດັດແກ້ແລ້ວເຂົ້າໃນຖານຂໍ້ມູນ.